ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ນ້ຳກັດຍໍລະປາ. ອັນນີ້ຈະເປັນບ້ານຊົນເຜົ່າກຶມມຸ. ດຽວລອງພາເຂົ້າໄປເບິ່ງຢູ່ທາງໃນ. ກໍຈະເປັນບ້ານທີ່ວ່າສ້າງຂຶ້ນມາເພື່ອໃຫ້ພະນັກງານເຮັດວຽກຢູ່ທີ່ນ້ຳກັດຍໍລະປາແຫ່ງນີ້. ກໍເປັນບ້ານແທ້ໆຫັ້ນແຫຼະພີ່ນ້ອງ, ບ້ານແບບຈຳລອງ. ສະໄຕການອອກແບບເຮືອນຕ່າງໆນີ້ຖືວ່າສວຍງາມເລີຍ. ແບບນີ້ເລີຍ ຈະເປັນເຮືອນຍົກພື້ນ ແຕ່ບໍ່ສູງປານໃດ. ບາງຫຼັງນີ້ກໍຍັງມີຄົນອາໄສຢູ່. ຝາໄມ້ໄຜ່ ໄມ້ເຫ້ຍ ຫຼັງຄາມຸງຫຍ້າເນາະ. ກໍຖືວ່າມີຄົນພັກອາໄສຢູ່. ອາກາດນີ້ຖືວ່າເຢັນດີ ຊ່ວງເຊົ້າໆຢູ່ເຂດນີ້. ຕອນນີ້ກໍປະມານ14-15 ອົງສາ. ສະບາຍດີ. ເອົາ ມື້ນີ້ບໍ່ເຂົ້າວຽກອະ? ບໍ່ ພັກວຽກ. ພັກວຽກຕິ? ສະບາຍເນາະມື້ນີ້ເນາະ, ຕາກແດດ ຜິງໄຟ. ຕອນເຊົ້າມີໝອກຫຼາຍອະຢູ່ນີ້? ຫຼາຍຢູ່. ບ້ານນີ້ມີຄົນຢູ່ທຸກຫຼັງອະ? ແມ່ນ. ໂອ້ ເປັນພະນັກງານນີ້ໝົດບໍ່? ແມ່ນ. ບ້ານງາມເນາະ, ມີນ້ຳໄຫຼ ນ້ຳໄຫຼຜ່ານໃຈກາງໝູ່ບ້ານ. ບັນຍາກາດດີດີ. ນ້ຳນີ້ກໍນ້ຳໃສທີ່ວ່ານ້ຳໄຫຼມາຈາກປ່າສະຫງວນນີ້ແຫຼະ. ຕອນເຊົ້າ ຊ່ວງເຊົ້າໆ ຂີ່ລົດຈາກໂຕເມືອງອຸດົມໄຊມາ ໝອກເຕັມ. ແຕ່ວ່າຕອນນີ້ຢູ່ເຂດນີ້ແດດອອກມາລະ. ສະບາຍດີ. ສະບາຍເລີ. ສະບາຍດີ. ໜາວເນາະ. ພໍດີແດດອອກມານີ້ ຜິງແດດກໍແຂນໜ້ອຍໜຶ່ງ. ກໍມີຫຼາຍຫຼັງພໍສົມຄວນເຮືອນ, ກໍຖືວ່າທຸກຫຼັງຄາເຮືອນນີ້ອອກຊົງຄ້າຍໆຄືກັນນະ. ງາມຫຼາຍ ງາມຫຼາຍ. ສະບາຍດີ. ສະບາຍດີອ້າຍ. ເຮືອນນີ້ເຮົາມີຈັກຫຼັງເກາະຢູ່ນີ້? ມີ 10 ຫຼັງ. 10 ຫຼັງເນາະ. ແມ່ນໆ. ໂອ້ ມີຄົນຢູ່ທຸກຫຼັງເນາະ. ແມ່ນ ມີຄົນຢູ່ທຸກຫຼັງ. ກໍຖືວ່າເປັນພະນັກງານເຮົາໝົດ. ແມ່ນແຫຼະ ພະນັກງານບໍລິສັດໝົດ. ກໍຖືວ່າເປັນບ້ານທີ່ວ່າ ບ້ານຊົນເຜົ່າ ຊົນເຜົ່າເລີຍເນາະ. ແມ່ນແຫຼະ ຊົນເຜົ່າກຶມມຸ. ອໍ ເຮືອນງາມຫຼາຍ ເຮືອນງາມຫຼາຍ. ບາງຫຼັງນີ້ຢູ່ເປັນຄອບຄົວເລີຍອະນີ້. ແມ່ນແຫຼະ ຫຼັງໜຶ່ງຄອບຄົວໜຶ່ງ. ສອງຜົວເມຍ. ງາມໆ. ບັນຍາກາດນີ້ຖືວ່າໄດ້ເລີຍແຫຼະພີ່ນ້ອງເອີຍ. ຂຶ້ນໄປເທິງພູພຸ້ນກະເປັນປ່າສະຫງວນທັງໝົດເລີຍ. ແລ້ວກະຈະມີກິດຈະກຳຫຼາຍຢ່າງຢູ່ທີ່ນ້ຳກັດຍໍລະປາແຫ່ງນີ້ເນາະ. ບັນຍາກາດດີດີ. ທາງໜ້າພຸ້ນຍັງມີໝອກຢູ່ເນາະ, ນ້ຳໝອກນີ້ຍັງບໍ່ໝົດ. ຂະໜາດວ່າຕອນນີ້ຊິເຂົ້າ 9 ໂມງແລ້ວພີ່ນ້ອງ. ແດດອອກມາແຮງພໍສົມຄວນລະ ແຕ່ວ່າອາກາດຍັງເຢັນ. ສຸດຍອດເລີຍ ເບິ່ງອອກຈາກນີ້. ດຽວອອກຈາກນີ້ຈະພາຍ່າງກັບໄປທີ່ໂຕທີ່ວ່າເຂດໂຮງແຮມເນາະ, ໂຮງແຮມສຳລັບນັກທ່ອງທ່ຽວ. ຈະໄປຖ່າຍໃຫ້ເບິ່ງໜ້ອຍໜຶ່ງພີ່ນ້ອງ, ໄປເບິ່ງບັນຍາກາດຢູ່ເຂດໂຮງແຮມເບິ່ງເນາະ. ແຕ່ຄວາມຈິງແລ້ວອຸ່ນໃຈ ມື້ນີ້ອຸ່ນໃຈຈະພາໄປຍ່າງເນາະ, ຍ່າງໄປນ້ຳຕົກພີ່ນ້ອງ, ຜ່ານປ່າໄມ້ ກໍຖືວ່າເປັນປ່າໄມ້ໃຫຍ່ເນາະ, ເປັນປ່າສະຫງວນແຫ່ງຊາດ. ໜ້າຈະເປັນຄລິບຕໍ່ໄປເນາະພີ່ນ້ອງ. ໄປ ຈະພາຍ່າງລົງໄປລຸ່ມພຸ້ນ. ແດດສ່ອງມາແບບນີ້ບັນຍາກາດດີດີ, ແຕ່ວ່າອາກາດຍັງເຢັນໆ. ເມື່ອກີ້ນີ້ຖາມອ້າຍເພິ່ນວ່າມີຢູ່ 10 ຫຼັງຄາເຮືອນ, ແຕ່ວ່າເບິ່ງນີ້ກາຍເດີພີ່ນ້ອງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ ຂະໜາດຢູ່ລຸ່ມນີ້ຍັງ 10 ແລ້ວພີ່ນ້ອງເອີຍ. ແລ້ວຢູ່ເທິງພຸ້ນອີກຕື່ມຫຼາຍ ໜ້າຈະຮອດ 20 ຫຼັງຄາເຮືອນ. ແຕ່ວ່າຄວາມໝາຍຂອງເພິ່ນເວົ້າເມື່ອກີ້ນີ້ ໜ້າຈະແມ່ນຫຼັງຄາເຮືອນທີ່ມີຄົນຢູ່ຫັ້ນ 10 ຫຼັງຄາເຮືອນບໍເນາະ, ປະມານນີ້. ໜ້າຈະແມ່ນປະມານນີ້ ເພາະວ່າຍັງຫຼາຍຫຼັງຢູ່ພຸ້ນ, ພຸ້ນກໍມີຄືກັນເນາະ. ດຽວຈະພາອອກໄປເບິ່ງເຂດໂຮງແຮມ ເຂດຣີສອດທີ່ວ່າສຳລັບນັກທ່ອງທ່ຽວ. ທາງກໍຈະຂ້າມນ້ຳແບບນີ້ເລີຍ, ແຕ່ວ່ານ້ຳນີ້ໃສດີຂະໜາດ. ທາງນີ້ກໍຈະຂຶ້ນໄປຫາ ຈະມີຫໍພິພິທະພັນຢູ່ທາງໜ້າພຸ້ນ. ແລ້ວຫຼັງຈາກນັ້ນກໍເປັນທາງທີ່ວ່າໄປເຮັດກິດຈະກຳຕ່າງໆຢູ່ໃນປ່າສະຫງວນແຫ່ງຊາດນີ້. ເຂດນີ້ກໍເປັນຫ້ອງພັກສຳລັບນັກທ່ອງທ່ຽວທີ່ເຂົ້າມາພັກຢູ່ນ້ຳກັດຍໍລະປາ. ກໍຈະມີຫ້ອງຫຼາຍລະດັບ ຫຼາຍລາຄາພີ່ນ້ອງ, ຫຼາຍເກຣດ, ລາຄາປະຢັດ ແລ້ວກໍລາຄາທີ່ວ່າເອົາສູງແດ່ໜ້ອຍໜຶ່ງກໍມີເຊັ່ນກັນເນາະ. ລຽບແຄມຫ້ວຍໄປເລີຍ. ບັນຍາກາດນີ້ຖືວ່າສຸດຍອດເລີຍເນາະ, ທຳມະຊາດ ພູຜາປ່າໄມ້. ກະຈະພາຍ່າງລຽບລົງໄປເລື້ອຍໆ ພີ່ນ້ອງ, ກະລຽບແຄມຫ້ວຍໄປທາງຂວາມື ຖືວ່າເປັນຫ້ວຍ ແລ້ວກະມີຫ້ອງພັກຫ້ອງນອນຂອງລູກຄ້າຣີສອດ ເພິ່ນກະຈະລຽບແຄມຫ້ວຍໄປ. ທາງຂວາມືນີ້ໜ້າຈະເປັນຫ້ອງສະປາ ຫຼືວ່າຫ້ອງນວດ ແລ້ວກະມີຫ້ອງຍິມນະ ຕິດກັນເລີຍ. ສັງເກດເບິ່ງຕົ້ນໄມ້ ເບິ່ງຫີນພີ່ນ້ອງ, ຄົນລະໂລກເລີຍ. ບັນຍາກາດດີເນາະ. ທຽບໃສ່ອອກຈາກຕົວເມືອງມາ ກໍຄືເມືອງໄຊ ແຂວງອຸດົມໄຊ, ອອກມາບໍ່ເກີນ ໜ້າຈະບໍ່ຮອດ 20 ກິໂລແມັດ ໜ້າຈະປະມານ 10 ປາຍກິໂລແມັດ ອອກມາຮອດຈຸດນີ້ ປ່ຽນເລີຍພີ່ນ້ອງ ເປັນແບບນີ້ເລີຍ ບັນຍາກາດສຸດຍອດເລີຍ ຄວາມງາມ. ເຂດນີ້ກໍມາຮອດເຂດເປັນສະລອຍນ້ຳເນາະ ເປັນ swimming pool ກໍຈະມີສະໃຫຍ່ ແລ້ວກໍມີສະນ້ອຍສຳລັບເດັກໆ ແລ້ວກໍ reception ກໍຢູ່ທາງຊ້າຍມືນີ້ລະ. ມຸມນີ້ຖືວ່າເປັນມຸມທີ່ຖ່າຍຮູບງາມລະພີ່ນ້ອງ. ມຸມນີ້ກໍຄືເປັນມຸມທີ່ວ່າຖ່າຍຮູບງາມເລີຍເນາະ ຈະມີສະລອຍນ້ຳ ມີຫ້ອງອອກກຳລັງກາຍເນາະ ຫຼືວ່າຍິມ ແລ້ວກະທາງໜ້າພຸ້ນເປັນຮ້ານອາຫານ ແລ້ວກະມີປາພີ່ນ້ອງ ສັງເກດເບິ່ງປາຢູ່ນີ້ ນ້ຳນີ້ໃສກິບເລີຍພີ່ນ້ອງເອີຍ ໃສແທ້ໃສວ່າ ນ້ຳທຳມະຊາດເດີພີ່ນ້ອງ ນ້ຳນີ້ຈະໄຫຼຕະຫຼອດລະດູການເລີຍ ແລ້ວກໍມີປາຄາບງາມໆ ເປັນແຕ່ໂຕໃຫຍ່ໆ ຫຼິ້ນກັນລອຍອາບແດດ ເພາະວ່າຕອນຊ່ວງເຊົ້າໆ ກ່ອນແດດຈະອອກມາໜາວແຮງ ປະມານອຸນຫະພູມຕ່ຳສຸດຕອນເຊົ້ານີ້ປະມານ 8-9 ອົງສາເຊລຊຽສ ແຕ່ວ່າຕອນນີ້ຫຼັງຈາກແດດອອກມາກະຢູ່ປະມານ 13-14 ອົງສາໃນປັດຈຸບັນເນາະ ກະຖືວ່າໜາວພີ່ນ້ອງ. ສະນັ້ນແດດອອກມາແບບນີ້ເນາະ ອອກມາອາບແດດເພື່ອສຸຂະພາບ ແດດຕອນເຊົ້າແບບນີ້ສຸດຍອດເລີຍພີ່ນ້ອງເອີຍ. ປາດໂທ້ ປາເປັນແຕ່ໂຕຕຸ້ຍໆ ອວບໆ ງາມໆ ມາລໍຖ້າກິນອາຫານ. ອອນຊອນເນາະ ສະອອນພີ່ນ້ອງ ສະອອນນຳປາ ເພາະວ່ານ້ຳນີ້ກໍຄືອຸ່ນໃຈເວົ້າໄປ ເປັນນ້ຳອອກມາຈາກປ່າທຳມະຊາດເນາະ ມາຈາກພູຈາກຜາ ໄຫຼຕະຫຼອດປີເນາະ. ຈຸດນີ້ກໍຄືຫ້ອງຍິມເນາະ ຫ້ອງອອກກຳລັງກາຍ ຕິດຢູ່ແຄມຫ້ວຍແບບນີ້ເລີຍພີ່ນ້ອງເອີຍ. ບັນຍາກາດກໍສຸດຍອດເລີຍແຫຼະ ມີນ້ຳຫ້ວຍແບບນີ້ໄຫຼຕະຫຼອດປີ ນ້ຳກໍເຢັນໆ ນ້ຳອອກຈາກພູຜາປ່າໄມ້ທຳມະຊາດ ສຸດຍອດເນາະ. ກໍຊິປະມານນີ້ພີ່ນ້ອງ ສຳລັບວິດີໂອນີ້ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ເນາະ. ສຳລັບວິດີໂອຕໍ່ໄປອຸ່ນໃຈຈະພາຍ່າງໄປເຂດປ່າສະຫງວນ ແລະກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຖ້າທ່ານໃດໄດ້ເຂົ້າມາແລ້ວກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ເຈີກັນຄລິບຕໍ່ໄປ ສະບາຍດີ.